ນີ້ຢາກິນ ກິນຕອນເຊົ້າ ຕອນສວຍ ຕອນແລງ ຢ່າງລະເມັດເດີ. ໂດຍ. ເອົາໄປກິນເຂົ້າ. ທັງອັນແດງຫັ້ນນະ ຂຽວຫັ້ນນະ ໝົດນະ. ໂດຍ 40 ປາຍພັນ. 30 ພັນ. 30 ພັນບໍ່? ໂອ້ ໄກ່ ໂອ້ ຕຳ. ເຮີ້ຍ ໃສ່ກໍ ນີ້ ດຽວໆ. ໂອ້ໂຍ ຕາບອດເນາະ ພໍດີເບິ່ງ ພໍດີລົດອັນນັ້ນ. ໂອ້ ແຕ່ບໍ່ຮູ້ວ່າລົດ ຊື່ຈັກກະເພາະ. ໂອ້ ກິກໝົດແລ້ວ. ນີ້. ກາບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ບໍ່ວ່າຈະຢູ່ໃນປະເທດ ຫຼື ຢູ່ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນຶກເຜົ່າໄປເຊັ່ນເກົ່າເໝືອນເຄີຍ. ຕອນສວຍໆນີ້ ບ່າວນຶກກັບສາວລີເນາະ. ສະບາຍດີສາວລີ. ສະບາຍດີ. ສະບາຍດີສາວລີເດີເນາະ. ບ່າວນຶກກັບສາວລີມາຫານ້ອງປາຍົງກັບນ້ອງດວງໃຈເນາະ. ນ້ອງດວງໃຈມາຫຼິ້ນນຳນ້ອງປາຍົງ. ມື້ນີ້ພໍ່ກໍຢູ່ເນາະ ພໍ່ນ້ອງປາຍົງຍັງເຈັບແອວວ່າຊັ້ນ ຍັງເຈັບຫຼັງ. ເອົາ ມື້ນີ້ກໍຊື້ອັນຂອງຝາກໃຫ້ນ້ອງປາຍົງ ນ້ອງດວງໃຈເດ້ເນາະ. ມີຫຼາຍຢ່າງເນາະ ໝາກກ້ຽງ ເຂົ້າໜົມ ນ້ຳຫວານ ປາກະປ໋ອງ ໝີ່ໄວໆ. ແດດຮ້ອນແຮງພີ່ນ້ອງເນາະ. ສະບາຍດີ. ສະບາຍດີ ດວງໃຈ. ເອົາ ປາຍົງ ມີຫຼາຍຢ່າງ. ກິນເຂົ້າເຊົ້າແລ້ວບໍ່? ຍັງ. ດວງໃຈເອົາ ຈ້າ. ເຮັດໄຂ່ຕິປາຍົງ. ເຮັດໄຂ່. ອາປົງໄປເກັບໝາກຖົ່ວບໍ່? ເກັບໝາກຖົ່ວ. ປາຍົງໄປເອົາເຄື່ອງແມ່ນບໍ່? ຄົນລະວຽກເນາະ. ຂອບໃຈ. ນີ້ເຈັບແອວແລ້ວບໍ່? ເຈັບຫຼັງ. ເຈັບຫຼັງບໍ່? ມັນເຈັບແອວບໍ່? ໂອ້ ເຈັບແອວກັບເຈັບຫຼັງນີ້ ຄັນກິນຢານີ້ຄືກັນບໍ່? ຊື້ຢາມາໃຫ້ເດ້. ຊື້ຢາຄັນເສັ້ນມາໃຫ້ ແລ້ວກໍຢາກິນເດ້. ບໍ່ນຶກຊື້ຢາໃຫ້ພໍ່ນ້ອງປາຍົງ ຢາຄັນເສັ້ນເດ້ ເປັນຫຼອດ ແບບນີ້ບໍ່ ໃສ່ຢູ່? ບໍ່ແມ່ນບໍ່? ນີ້ຢາກິນ ກິນຕອນເຊົ້າ ຕອນສວຍ ຕອນແລງ ຢ່າງລະເມັດເດີ. ໂດຍ. ກິນເຂົ້າ ລອງກິນເບິ່ງດູ. ແຕ່ອັນ ຂ້ອຍວ່າອັນເຈັບແອວວ່າຊັ້ນ ແຕ່ກໍຄືກັນແຫຼະເນາະ. ມັນເປັນເຈັບເສັ້ນ ເຈັບຫຼັງ ເຈັບແອວ. ກິນເຂົ້າແລ້ວເນາະ. ກິນແລ້ວເຂົ້າ. ຕອນນີ້ກໍເປັນຕອນສວຍແລ້ວ ກໍກິນກໍໄດ້. ແຕ່ບໍ່ໄດ້ກິນເຂົ້າເລີຍຕິ? ຕອນສວຍຍັງບໍ່? ກິນຢາເລີຍ. ຊຶບ ຢ່າງລະເມັດໜຶ່ງ. ຢ່າງລະເມັດ ແມ່ນຢ່າງລະເມັດ. ຢ່າງລະເມັດເລີຍ. ມັນມີຈັກອັນ? ມັນມີຈັກແຕະ? ໜຶ່ງ ສອງ ສາມ ສາມເນາະ ສີ່ຢ່າງ. ສີ່ຢ່າງຄືສີ່ເມັດ. ຄັນເສັ້ນທາໃສ່ ບັນເທົາ. ນ້ອງປາຍົງຊື້ອັນກິບໜີບຜົມ ແລ້ວກໍຫຍັງແດ່ຫັ້ນນະ? ແນວແດງໆຫັ້ນນະ ຍາວໆ. ໜີບໄມ້ອ້າຍກ່ອນ. ມື້ນັ້ນລົມນຳພໍ່ຢູ່ ແລ້ວນ້ອງປາຍົງຢູ່ນອກ ເວົ້າມາຫຍັງ ງອງແງງ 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 ບໍ່ໄດ້ຍິນສຽງພໍ່ເວົ້າຊ້ຳ. ໜີບໄມ້ເດ້ເນາະ. ໃຫ້ລືມເອົາໄມ້ອອກຈາກເສື້ອນ້ອງປາຍົງ. ເຈົ້າກິນວ່າຈະໃຫ້ຊ່ວຍ ອາປົງກັບແມ່ໄປເກັບໝາກຖົ່ວ. ໂດຍ. ໄອ້ຫຼ້າໄປເກັບໝາກຖົ່ວກັນບໍ່? ບໍ່ ໄອ້ຫຼ້າໄປຮັບຈ້າງ. ອີຫຍັງກໍ ໄອ້ຫຼ້າໄປຮັບຈ້າງ. ພໍ່ກໍ ຫຍັງກໍ ແມ່ກັບອາປົງໄປເກັບໝາກຖົ່ວ. ໄອ້ຫຼ້າບໍ່ແມ່ນ ໄອ້ຫຼ້າໄປຮັບຈ້າງ. ເອົ້າ ໄປເກັບໝາກຖົ່ວນີ້ບໍ່ແມ່ນຮັບຈ້າງຫວາ? ແມ່ນ. ແມ່ນວຽກມັນເດີນະ. ໄອ້ຫຼ້າໄປຮັບຈ້າງຢູ່ໃສ? ບໍ່ຮູ້ ບໍ່ໄດ້ຖາມ. ຖາມພໍ່ດູ. ພໍ່ ຫຼ້າໝໍອາຈີນະ. ຮະ? ພໍ່ກໍບໍ່ຮູ້. ເອົ້າ. ໄປແຕ່ ພໍ່ແມ່ກໍບໍ່ຮູ້ ປ້າຍົງກໍບໍ່ຮູ້ນີ້. ເອົ້າ ແນວໃດລະບັດນີ້ ໄປຄົນລະທາງເລີຍ. ໄປວ່າຊິໄປເຮັດຮັບຈ້າງ ເຮັດວຽກ ເຮັດ ຢູ່ໃສ? ເຈາະນ້ຳບາດານຢູ່ນ້ຳປຸຍ. ອໍ ຈັກໄປແລ້ວບໍ່ໄປເຖິງ ນະ. ລາວວ່າຊິໄປ ບໍ່ຮູ້ວ່າໄປຫຼືບໍ່ໄປ. ໄປມື້ວານນີ້ຕອນແລງ. ເຈົ້າໂຕຢາກກິນຂະໜົມເນີ. ຕັດນັ້ນມາໃສ່ບໍ່ ໃຫ້ມັນງາມບໍ່? ໂດຍ. ມີຄົນສັ່ງແລ້ວບໍ່? ກະໂຕຢາກກິນຂະໜົມເນີ ຂະໜົມຫຍັງບໍ່? ຂະໜົມ ກະໂຕ ກະໂຕ ມາກິນນະ. ກະໂຕຢາກກິນຂະໜົມຄືກັນເນາະ. ໂອ້ຍ ກະໂຕຢາກກິນຂະໜົມ ຂະໜົມຄືກັນ. ມາ ມາ. ມື້ໃດເນາະ ກະໂຕຊິເກີດລູກ. ເອົາ ເບິ່ງກະໂຕດູ ກະໂຕກິນຂະໜົມ. ລອງເອົາ ເວົ້າພາສາລາວໃຫ້ຟັງດູ. ນ້ອງດວງໃຈເວົ້າແປເບິ່ງດູ. ບໍ່ຮູ້ເປັນ. ພໍ່ເພິ່ນຈະນຳພໍ່ ພໍ່ຊິໄປຫຍັງ? ເບິ່ງກາວທຽນໃຫ້ເດັກນ້ອຍນະ. ມື້ເຊົ້າເກືອກກະໂຕແລ້ວເນາະ. ຂາຍນຳກັນບໍ່ນີ້? ໄດ້ເງິນນຳກັນເນາະ ກັບດວງໃຈແມ່ນບໍ່? ບໍ່ແມ່ນ ນ້ອງດວງໃຈເປັນຕົວຊ່ວຍຊື່ໆເນາະ. ປະໂຫຍດໄດ້ເງິນຫຼາຍກໍແບ່ງໃຫ້ນ້ອງດວງໃຈເດ້. ຮະ? ກິນຢາເຕັມກັນ. ວານນີ້ນ້ອງປະຍົງເອົາໝາກຖົ່ວມານຳຫວາ? ບໍ່ ມື້ກ່ອນແມ່ເອົາ ນະ ແມ່ເອົາ. ໂອ້ ໂຕລະມົກຂີ້ກ່ອນ ເບິ່ງມັດກ່ອນໂຕນີ້ນະ. ມັດຢູ່ໃສ? ຈະເອົາກໍຂອງນ້ອງອະ. ກະໂຕຢູ່ນອກກ່ອນ. ມັດກ່ອນ ບໍ່ໄດ້ ບໍ່ໄດ້ ບໍ່ ໄດ້ ຊິລັບລະຫາຕິລະ ລາວຢາກນັ່ງເວົ້າກະ ຕ້ອງໃຫ້ມັນຕາກແດດ. ກະໂຕມີລູກ ໄປກະໂຕ ໄປ ໄປ. ຕຸລອດເອົາຢ່າ ວ່າແລ້ວ ຕ້ອງໃຫ້ຕົວເຈົ້າເສຍ. ຢູ່ພຸ້ນກ່ອນ ໄປພຸ້ນໄປ. ໂອ້ຍ ນ້ອງກີດອກຕິນະ ຂີ້ດື້ນະ. ເອົາ ເອົາປ້ອນໜ້ອຍ ປະຈົນເສຍເລີຍ. ຫົວຕ່ຳ. ໂອ້ ເຊັດຫົວໄອ້ນຶກແຕກແລ້ວ. ຍັງເຂົາແລ້ວນີ້ ນ້ອງກໍເຄີຍມາຢອກ ນ້ອງກໍ ເປັນສີຮູ້ໄດ້ເຍອະ ເອົາເນາະ ໄທນະ. ເອົາ ກິນ. ຢູ່ບ້ານເພິ່ນມາຫ້າໂຕພຸ້ນເດ້ ລ້ຽງໝາຫ້າໂຕພຸ້ນ. ເຂົານີ້ແອບໃຫຍ່ ກະຕິບໃຫຍ່. ກະຕິບໜຶ່ງ. ແພງບໍ່ປະຍົງ? ຊື້ມາເບິດນີ້ເທົ່າໃດ ຈັກລ້ານ? 4 ລ້ານປາຍ. 4 ລ້ານປາຍ. ໂອ້ ໂທ້ 4 ລ້ານປາຍ 4 ລ້ານປາຍ 4 ແສນປາຍເນາະ. ບໍ່ ເອົ້າ 40 ປາຍພັນ. 40 ປາຍ ເອົ້າ 10 ງ່າຍກວ່າຊິເຕົ້າລົດກັນນີ້ 10 ພັນນີ້ນີ້. ຊິຂາຍອັນເທົ່າໃດ? ຫື? ຂາຍອັນເທົ່າໃດ? ເປັນຄູ່ບໍ່? ຄູ່ 12 ພັນບໍ່? ບໍ່. ຂອງອັນ ຂອງເກົາຫຼີເນາະ. ສາເກົາຫຼີນີ້ບໍ່? ໂອອິຊິ ນ້ຳໂອອິຊິຫັ້ນນະ. ກໍຊິ ກໍຊິລູກປ້ານະ ຈະເອົາຕິປຸງກໍຊິຢາ ກໍຊິຈະໄປໄດ້ນະ. ດີເນາະ. ໂອ້ຍ ຈັ່ງ ເອົາຄືຖືກແທ້ ທັງອັນແດງຫັ້ນນະ ຂຽວຫັ້ນນະ ໝົດນະ 40 ປາຍພັນ. 30 ພັນ. 30 ພັນບໍ່? ບວດອັນນີ້ແລ້ວ 10 10. 10 10 ເນາະ. ເອີ 10 10 ກໍເປັນ 20 10 ບວກ 10 ບໍ່ຂຶ້ນເນາະ. ວ່າບໍ່ໄດ້. 40. 40. ເອີ ຊິວ່າ 10 10 10 10 ກໍເປັນ 20 ແລ້ວ 10 10 10 ສອງເທື່ອເລີຍເນາະ. ໃສ່ຢູ່ເປົ່າຈ້ະແນ່. ແລ້ວອັນນັ້ນເດ ອັນນັ້ນນະ. ຮະ? ນ້ອງດວງໃຈເຮັດອັນເປັນຮູບນີ້ນະ ລາວໃຊ້ກິບຄືກັນບໍ່? ບໍ່ ນີ້ດວງໃຈເຮັດຫຼິ້ນ ເຮັດຫຼິ້ນຊື່ໆ. ເຮັດຫຼິ້ນຊື່. ນີ້. ອໍ ມັນຫຼາຍແລ້ວເນາະ ເຮັດຫຼິ້ນເນາະ. ມັນຫຼາຍແລ້ວ ຄ້າຍໆຫຼາຍແລ້ວ. ໂຍມເບັດແດ່ແນ່ ຫາຊິເດີ ໂລໄປມີທີ່ຫາ. ໄປເອົາຢູ່ຫຼັກ 18 ບໍ່? ໂດຍ. ອະນຸສິດຫຼັກ 18 ພຸ້ນເນາະ. ອໍ ໄປທາງໃຫຍ່ນີ້ບໍ່ ຫຼືທາງນ້ອຍພຸ້ນ? ທາງໃຫຍ່. ທາງໃຫຍ່ບໍ່? ທາງນ້ອຍນີ້ມັນກໍມໍເດ້ນະ ບໍ່ໄປ. ບໍ່ໄດ້ໄປເທື່ອ. ບໍ່ເຄີຍໄປ. ໄດ້ຂາຍດີບໍ່? ຫື? ໄດ້ຂາຍດີບໍ່? ຍັງບໍ່ຮູ້. ຈັ່ງໃດເນາະ ນ້ຳປັ່ນ ເຂົາຊິລົງທຶນໃຫ້ນ້ອງປະຍົງຂາຍນ້ຳປັ່ນ ກັບຄົນຂາຍຫຼາຍແລ້ວ. ຂາຍເຄື່ອງເຂົາກໍວ່າບໍ່ໄດ້ຂາຍຫຼາຍຕິ FC ເພິ່ນວ່າ. FC ເພິ່ນວ່າຄັນຂາຍເຄື່ອງອອນລາຍບໍ່ຄ່ອຍໄດ້ຫຼາຍປານໃດຕິ ເພາະວ່າຊິລົງທຶນໃຫ້ນ້ອງປະຍົງຊື້ອັນນັ້ນນະ ຊື້ອັນອຸປະກອນເຮັດນ້ຳປັ່ນຂາຍ ແຕ່ວ່າຮ້ານນ້ຳປັ່ນນີ້ມັນຫຼາຍແລ້ວພີ່ນ້ອງເນາະ. ຢູ່ນີ້ກໍມີສາມຮ້ານແລ້ວ. ເທົ່າກັບເອົາໃນຕູ້ຈອດເສຍບໍ່ຄຸນ ໃນຈີເສຍຢາກ ໃນຕູ້ຈີເສຍຢາກ. ເປັນຮູບປາບໍ່ຫັ້ນ? ຮະ? ເປັນຮູບປາໂອ້ນັ້ນເນາະ. ຮູ້ຮູບປາບໍ່? ບໍ່ຮູ້. ອອກເຕລາວ ປະຍົງບໍ່ຮູ້ຕົວປາເລີຍ. FC ບອກ FC ຖາມ FC ກໍອໍເດ ກໍອໍເດ ກໍອໍໂຕເດ. ນ້ອງປະຍົງບໍ່ຮູ້ຕົວປາແລ້ວບັດນີ້ ຕົວປາ ຕົວເຊຫັ້ນນະ. ຮູ້. ຕົວເຢ ຫຍັງເກາະ? ເຈ ເຈ ເຈເນາະ. ເອົາໄປມັນໂຈກໍເອົາເລີຍກໍໄດ້ເນາະ. ມັນໂຈກໍເອົາກັບ. ເຂົາໄປຫຍັງວະ ຄືວ່າຕ່າງອັນຕົ້ນກ້ວຍບັກຫຼາຍໆມາ ໄປສວນບໍ່? ເຂົາຕັ້ງເບິ່ງເຮົາເດ້ ເຮົາເປັນຄົນຫຼໍ່ຄົນງາມ. ຫົວນຶກແຕກແລ້ວຕິ ຫົວຕ່ຳ. ໂອ້ ເຈັບສະໝອງ. ເອລີກໍຕຳຕິມື້ນັ້ນ ບໍ່ໄດ້ຕຳ ເອີ ບໍ່ອາຍ ບໍ່ອາຍຕຳ ອ້າຍລັກຕຳມື້ນັ້ນ ແຮງໄວ້ສູງກວ່າອ້າຍອີກ ຕຳຈົນອັນມັນຫຍັງກໍ ອັນແຕ່ນັ້ນຈົນກັດລຽດ ລຽດ ແຕ່ນໄລ່ອອກມາ. ມື້ນີ້ລະມາ ເວນມັນມາລະ ມື້ນີ້ຫົວຄວັນບໍ່ອາຍມື້ນັ້ນ ຫົວຄວັນອ້າຍລັກລະ ມື້ນີ້ອ້າຍຕຳລະ. ອ້າຍລັກກໍເຂີນເນາະ ເຂີນຜູ້ສາວຈົນຫົວຕຳ. ໄມ້ສີຂຽວ ຢາສີຂຽວ ນ້ອງປະຍົງໄວ້ບ່ອນເກົ່າ. ຄິດຮອດຕອນນ້ອງປະຍົງວ່າ ຢ້ານກະຕົກ ຢ້ານກະຕົກ ຢ້ານກະຕົກ. ເອີ ຄລິບນັ້ນຄົນເບິ່ງແປດເກົ້າຮອດລ້ານແລ້ວຕິ ຕອນນີ້ ເປັນອັນຊ່ອງເຟສ ນ້ອງໃຈເວົ້າໄດ້ຢູ່ຕິ ເວົ້າຕົວຄວາຍໄດ້ບໍ່? ໄດ້. ເວົ້າເບິ່ງດູ. ຕົວຄວາຍ. ກໍບອກຕົວຄວາຍແລ້ວ ຍັງວ່າ ຕົວຄວາຍ ຕົວຄວາຍ. ອ່ະ ດວງໃຈລອງຖາມປະຍົງ ໃຫ້ນ້ອງປະຍົງເວົ້າເບິ່ງ. ຕົວຄວາຍ. ໃຫ້ເຈັບຫົວຈັ່ງໃດ ຫົວນຶກປຸດແລ້ວຕິ. ລາວຈີເຈ້ນະລູກ. ຈີເຈ້ຢູ່ເນາະ ໃຫ້ກ່ອນ. ໃຫ້ຢູ່ບໍ່? ໂອ້ ຢ່າມັນກັກ. ເອີ ນີ້ບໍ່ມີເຮັດຫຍັງ ບໍ່ໄດ້ເຮັດຫຍັງດອກ ມີແຕ່ເຮັດອັນນີ້ແຫຼະ ໃຫ້ເບິ່ງນ້ອງປະຍົງກັບນ້ອງດວງໃຈ. ບໍ່ໄດ້ ບໍ່ໄດ້. ປະກອບກິບໜີບຜົມ. ເອີ ລອງໃສ່ໃຫ້ FC ເບິ່ງ. ລອງໃສ່ເບິ່ງດູ. ເອີ ແບບນີ້ເດີເນາະ. ເອີ ຢ້ານ FC ບາງຄົນບໍ່ເຂົ້າໃຈເນາະ. ອູ້ ງາມເນາະ. ໃສ່ສອງອັນບໍ່? ໃສ່ອັນດຽວ. ເອີ ຈາລີກໍຍັງກໍ ສອງອັນຕິຈັ່ງ ຈາລີກໍໄດ້ຢູ່. ເອີ ໂອ້ຍ. ອີ ອໍລູ ຊົງເກົາ ອໍລູ. ຈິມເບົານັ້ນ. ໃສ່ສອງອັນນະ. ເອົາ ບໍ່ໄດ້ຊັ້ນນະ ຕົວເມື່ອກີ້ນະ. ບໍ່ໄດ້ ເອົາຕົວເປຍ ຈິຕົວເປຍຢ່າງນີ້. ໂອ້ ຫຼາຍຂອງເຮົາພີ່ນ້ອງ ທີ່ຢູ່ກໍ ໝາກມ່ວງຍັງບໍ່? ໂອ້ຍ ຢູ່ ປະຍົງ ຍັງ ໝາກມ່ວງຍັງບໍ່? ບໍ່ຮູ້ ບໍ່ໄດ້ໄປເບິ່ງ. ຕິບມັນກໍໄດ້. ນ້ອງປະຍົງຮູ້ໂຕຫ່ານບໍ່? ເບິ່ງໂຕອໍຢູ່ ໂຕອໍ ມັນບໍ່ແມ່ນເປັດໃດ ມັນຈະຄໍຍາວກວ່າເປັດ. ເອີ ອາດຈະອໍຫັນແດ່. ແລ້ວພາສາມົ້ງວ່າຈັ່ງໃດ? ອໍຫັນ ຫັນຄືກັນບໍ່? ຫັນ ພາສາມົ້ງກໍຫັນນະ. ອໍຫັນ. ຮະ? ອໍຫັນ. ອໍຫັນ ເອີ ເປັດຫັນ. ແມ່ນ. ເອົ້າ ໄດ້ສອງໂຕ ໂອ້ຍ ຊັ້ນນະເນາະ. ລຸງກໍນະ ຕຸນະ. ຈັກໜ້ອຍນີ້ຊິຊວນນ້ອງປະຍົງກັບດວງໃຈຖ່າຍໜັງຕະຫຼົກເນາະ. ໄດ້. ອັນເທົ່າກໍໃຫ້ຈ້ອຍນ້ອງກໍໄດ້ ຈ້ອຍນ້ອງກໍໄດ້. ນ້ອງດວງໃຈຄິດຫຍັງຢູ່? ນີ້ຢູ່. ອໍ ໄກ່ຂຶ້ນໄປເຄຍຫຼັງຄາເນາະ. ນີ້ ບໍ່ຂຶ້ນທີ່ ຂຶ້ນ ບໍ່ ອັນນີ້ນີ້ນະ ບໍ່ແມ່ນ ມັນເຄຍນີ້ນີ້ ທາງນີ້ນະ ເຫັນບໍ່? ແມ່ນ ບໍ່ເຄຍດອກ. ເອົາ ແລ້ວມັນຍັງຄືວ່າເຫັນອັນ ມັນອັນນັ້ນກໍຢູ່ທາງນອກເບິ່ງນະ ມັນແບບມາເມົາຢູ່ນະ ແລ້ວມັນຍັງຕົວໜູ ໜູຖືໜູ ໜູນະ ໄກ່ບໍ່ຂຶ້ນເລີຍນະ. ໄກ່ບໍ່ຂຶ້ນ. ຕົວນັ້ນແຫຼະໄກ່ຂຶ້ນ ຕົວນີ້ມັນບໍ່ຂຶ້ນ. ເອົ້າ ກໍຕົວນັ້ນແຫຼະ. ແຕ່ເບິ່ງວິທີ ຊ້ຳເຕີມມາເນາະ ຝົນຕົກມາ ປຽກ. ໂອ້ ໄກ່ ໂອ້ ໄກ່ນ້ອງຕາຍເລີຍ. ຮະ? ໂຕບັກໃຫຍ່ ລົດຕຳ. ໃຊ່ກໍ ນີ້ ດຽວ ວ່າໂທ້ ພຸ້ນ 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 ພຸ້ນ. ໂອ້ ໂອ້ໂຍ ຕາບອດເນາະ ພໍດີເບິ່ງ ພໍດີລົດອັນນັ້ນ. ໂອ້ ແຕ່ບໍ່ຮູ້ວ່າລົດ. ໂອ້ ມີໄກ່ ໂອ້ ນະ. ບໍ່ ມັນບິນຂຶ້ນແລ້ວມັນຖືກແວ່ນລົດນະ ຖືກແວ່ນລົດທາງເຂົາຂັບຫັ້ນນະ ຕຸ້ມເລີຍ. ບໍ່ຕາຍຕິ. ມັນເຈັບຄໍ ເຈົ້າ ພໍໝົດກໍໄຄເນາະ. ເບິ່ງດູ ເລື່ອງລົດສະຫຼົດເລີຍ. ໂອ້ ມັນ ເມື່ອກີ້ ອັນ ຄວັນມັນພຸ່ງອອກໝົດເລີຍນະ ແມ່ນບໍ່? ຄວັນ ເຫັນບໍ່? ຄວັນມັນເຕັມນີ້ ເຫັນບໍ່? ມັນຂ້າມທາງມາເນາະ. ເອີ ມັນຊິຂ້າມທາງແລ້ວລົດມາແລ້ວມັນກໍບິນຂຶ້ນເລີຍ. ຕາບອດ ມັນຈະ ລອງປ່ອຍເບິ່ງດູ. ຊື່ຈັກກະພໍ ໂອ້ ກິກໝົດແລ້ວ. ໂອ້ ເອົາ ເອົາຢາມາທາ ເອົາຢາທາ ລອງດູ ມັນຊິລອດບໍ່? ລອງເອົາອີ່ຫຍັງ? ເອົາຄຣີມມາທາ. ຮະ? ຄຣີມມາທາ. ຄຣີມມາ ເອົາອັນ ເອົາໃຫ້ຊິດທາເນາະ. ເອົາອັນທັນ ອັນຫຍັງກໍ ໂອ້ ຂີ້ອັນໝໍ້ອັນຕິ. ໜຶ່ງໃຊ້ ໃສ່ມັນຫຍັງດີ? ໂອ້ ກໍຕາ ແຮງວ່າມັນໂຕໃຫຍ່ ໂອ້ ເນາະ ນ້ຳໜັກ. ເອົາແນ່ ເຂົາກໍຈະເມືອເນາະເຮຍ. ເອົ້າ 3 ປີນະ. 3 ປີ. ມັນບໍ່ແຊບອະ. ບໍ່ແຊບ. ຮະ? ບໍ່ແຊບ. ບໍ່ແຊບ. ເຂົາກໍຂີ່ໄວເດ້ເນາະ. ໄວ ໂອ້ ເມື່ອກີ້ ພໍດີເບິ່ງທາງແລ້ວ ພໍດີລົດມາພຸ້ນ ເຫັນມັນຍ່າງມາ ທຳອິດມັນຍ່າງມາ ແລ້ວບັດນີ້ລົດມາມອດ ມາມອດຫັ້ນ ມັນກໍບິນຂຶ້ນ. ໂອ້ ອັນຕະລາຍເນາະ. ແຕ່ລົດໃຫຍ່ເຂົາບໍ່ສົນໃຈດອກ ຕຶມແລ້ວກໍໄປເລີຍ. ແບບມັນມາ ແບບມັນຕັດທາງເລີຍນະ. ວ່າ ເຮົາຊິ ວ່າຊິເທົ້າ ຂັງມັນໄວ້ກ່ອນ. ມີກຸບບໍ່ເອື້ອຍ? ມີຮວນບໍ່? ຮວນ ງວມໄວ້. ຜູ້ເຖົ້າເດີ. ຈັກເດືອນເນາະ? ຫື ບໍ່ຮູ້ ໄກ່ຕົວນີ້ນະ ປະມານ ປີໜຶ່ງເນາະ. ປີໜຶ່ງ. ຄືຊິແກ່. ບໍ່ແກ່ຫຼາຍ ພຽງເບິ່ງເດືອນ. ໄຂ່ເອົາໃຫ້ມື້ນັ້ນມັນໄຂ່ສາມໜ່ວຍ ເນາະ. ໜ່ວຍທີໜຶ່ງຫັ້ນມັນກິນ ແມ່ມັນກິນເລີຍ ກິນໄຂ່ຕົວເອງ. ມັນເປັນແນວນັ້ນເນາະ. ວ່າ ແລ້ວມື້ວານມື້ກ່ອນນີ້ມັນມີໄຂ່ມາສອງໜ່ວຍ ແລ້ວມັນບໍ່ເບິ່ງໄຂ່ມັນ ມັນກໍກິນໄດ້. ແປ້ງບ່ອນໃຫ້ມັນ ມັນກໍບໍ່ຢູ່ ເຈັດ ມັນເຄຍຖິ້ມໝົດຊີ້ນະ. ມັນລົກຂີ້ກະຕະຕະ. ເຮີ້ຍ ມັນຕາບອດພາກເລີຍ. ຕາບອດນະ. ຢູ່ແລ້ວເຂົາກໍເອົາໄກ່ເຂົ້າມາເຕະນະ ໄກ່ຕົວນີ້ມັນໄກ່ອ່ອນຢູ່ກໍນີ້. ໂອ້ ເຂົາຕັດເດືອມເນາະ. ໂອ້ ເສຍກໍເຕີພໍຢູ່. ໂອ້ ໄກ່ເຮົາຫວາ ຫຼືໄກ່ເຂົາ? ໄກ່ເຮົາ. ເອົ້າ ເຂົາຕັດເດືອມມັນ. ເຂົາຕັດ ເຂົາເອົາມາ ເຂົາ ເຂົາຍັງຈັບໄດ້ ກໍຍັງມາຕັດຢູ່ເນາະ. ເຂົາໄກ່ເຂົ້າມາລໍເຕະ ນະ. ລອງປ່ອຍເບິ່ງດູ ເອີ ປ່ອຍເບິ່ງດູ. ເຂົາເອົາໄກ່ເຂົ້າມາຕີແລ້ວ ໂອ້ໂຫ ບໍ່ສະໜັດແລ້ວ ເຂົາຈະຕັດອອກ. ໂອ້ ເຮັດເອົາ ເຮີ້ຍ ເຮັດຊ່າງນີ້. ເອີ ມັນກໍຍັງໄດ້ຢູ່. ເອີ ບໍ່ເຈັບແຮງເນາະ. ໂອ້ ຄວາມດັງແຮງ ດຽວກີ້ ຕຳ. ບໍ່ແມ່ນມັນຢຽບ ມັນຢຽບມັນກໍໝຸນໝົດແຫຼະ. ມັນພໍດີບິນຂຶ້ນປະມານແວ່ນລົດ ເຫັນບໍ່? ອັນນີ້ມັນ ຈະປຸງຕີເລີຍ ຕາມ ມັນກໍບິນຂຶ້ນ ຊົນໃຊ້ດອກ ຊົນເຊີຊ່າງເນາະ. ບິນສູງ ມັນ ໃສ່ນີ້ລະໃຫ້ ຕຳ. ເພາະວ່າແຕ່ວ່າກ່ຽວຕື່ ວ່າຂີ້ນະເຈນະ ກ່ຽວເຈກ່ຽວກໍຈານເອົາແຕ່ ຂີ້ກ່ຽວຂອງນ້ອງ ຈຸດຈະ ລົດຕຳຄົນເຮັດຈັ່ງໃດຫັ້ນ? ຕຳຄົນມັນຊິບໍ່ໜີນະ ມັນບໍ່ ຊິໄວເນາະ. ໄວໂອ້. ພໍ ທາງດີເດ້. ກໍປາແຈ້ງກັນເດີ ເຊັກກັນຢູ່ ເກົ່າກໍເຫັນແລ້ວເດີ. ເກົ່າຊິມາ ຂີ່ເລື່ອງເຮົາເລີຍບໍ່ເຫັນລົດຊັ້ນ ຄວາມຂີ່ໄວ. ທາງດີເຂົາຂີ່ຕາມປົກກະຕິເຂົາ ແຕ່ວ່າອັນໄກ່ມັນຕັດໜ້າຕັດທາງຊື່ໆ ເຂົາກໍບໍ່ຮູ້ວ່າໄກ່ຊິແລ່ນບິນມາເດ້. ຄັນເບຣກບໍ່ທັນດອກ ເບຣກກໍຕາມຄືເກົ່າ. ລົດເຂົາໂພດ ເຂົາຍັງໃຫ້ເຂົາແປງ. ເອີ ດີທີ່ເຂົາບໍ່ຈອດ ຄັນຊັ້ນເຂົາບໍ່ຮູ້ວ່າແວ່ນມັນຊິເປັນຈັ່ງໃດ ແວ່ນລົດເຂົາ ດັງບັກແຮງ ມັນບິນຂຶ້ນຫັ້ນເອົາ. ກໍຢ່າປ້ານ້ອຍຈະລໍຕິກນຳກັນ. ເອີ ກໍໝູຕົວແມ່ຢູ່ເທື່ອພໍ. ນ້ອງຕິບກໍໃຫ້ໄປລົງກ່ອນນະ. ເອົາ ພໍ່ໄປຫຍັງ? ພໍ່ໄປ ອັນ ທ່ານວ່າເຂົ້າຊື້ ໄປນອນເຮົາເກົ່າຫຼໍ ເກົ່າກໍສັ່ງ ແລ້ວກໍຈະ ພໍ່ຖາມວ່າເຂົາໄປຊື້ຫຍັງບັດນີ້? ຊື້ອາຈີອາ. ເອົ້າ ອາຈີອາອີກເລີຍ. ໂອ້ໂຫ. ຮະ ຊື້ຫຍັງເກາະ? ເກົ່າຫຍັງຫື? ໂອ້ໂຫ. ເກົ່າຫຍັງ? ເກົ່າຕິດແມ່ນຫຍັງ? ຕິດປຶ້ມບໍ່? ບໍ່ ຕິດອັນກີບໜຶ່ງ. ອື ຈິວ່າລືມແລ້ວ ຈຳບໍ່ໄດ້. ນັ້ນ ນວດໃຫ້ພາສາມົ້ງ ສະລຳ ບໍ່ ອັນ ເອົາກາວ ກາວຕິດ ຕິດອັນ ຕິດກີບນີ້ນະ. ເອີ ພໍ່ໄປເອົາກາວມາ ພໍ່ໄປຖາມລາວເຂົ້າຊື້ຢູ່ຊະ. ອໍ ຕົວນີ້ແຫຼະບໍ່ດີນະ. ອໍ ເອີ ສະແດງວ່າພໍ່ກະເອົາໃຈໃສ່ເນາະ ພໍ່ກະ ມັນຈິງວ່າ ດີ ກໍຈັ່ງກໍ ພໍ່ນ້ອງປະຍົງກໍຍັງຊຸກຍູ້ນ້ອງປະຍົງຂາຍເຄື່ອງໄດ້ ເຫັນບໍ່ ຊື້ກາວມາໃຫ້ລູກຕິດອັນນີ້ ຂາຍໄດ້ເງິນ ຊື້ຂະໜົມກິນ. ໂລ່ງໃຈເນາະ. ແມ່ນ. ເຈັບຫົວຂຶ້ນເລື້ອຍໆແລ້ວບັດນີ້ ເລືອດອອກແລ້ວຕິ? ພໍ່ນະ ກໍຍັງບໍ່ເຄຍເຂົາຕົວນັ້ນ. ມັນຈະກິນທາງໃສ? ໂລ່ງໃຈ ໄປຍົກເອົາເງິນຫັ້ນບໍ່? ເອົາ 2000. ແຕ່ລະຄັ້ງ 2000 ເນາະ ທີ່ນ້ອງໂລ່ງໃຈມາຊ່ວຍວຽກນ້ອງປະຍົງ ປະຍົງເອົາໃຫ້ 2 ລ້ານ. ນ້ອງໂລ່ງໃຈກໍຊ້ອມໄວ້ ສຳເລັດເນາະ ຈິດໃຈ ຊ້ອມຂາຍເຄື່ອງຂາຍຂອງອອນລາຍ. ມັນຕຸກິນ ເຮັດບຸນຍຳປີເປລເຖິງນ້ອງນີ້. ລະຫວ່າງອັນສີແດງກັບສີຂຽວ ອັນໃດງາມ? ສີແດງ. ສີແດງງາມບໍ່? ງາມຄືກັນ. ງາມຄືເຈົ້າຂອງເນາະ. ອຸ້ຍ ແລ້ວນ້ອງໃຈງາມ ນ້ອງພະຍົງກໍງາມ. ແລ້ວຈະໄມ່ປົດເຈົ້າກໍໃຫ້ປົດໝໍ້ນະເຢາະ. ກໍປໍ ແລ້ວກໍລູກຄ້າໃຊ້ລູກຄ້າ. ເຮົາລືມອັນ ສ່ວນອັນນີ້ກໍນ້ອງປາຍົງກັບນ້ອງນີເນາະ ເຮົາລືມເນາະ. ເຂົາຊິມາບໍ່ ຊວນກັນ? ບໍ່ຮູ້. ດຽວຊິໂທຫາເດີ. ໂດຍ ຕຳບັກຫຸ່ງກິນວ່າຊັ້ນ. ປາຍົງຜູ້ນີ້ໄປເອົາເຄື່ອງແລ້ວຫວາ? ພຸ້ນແຫຼະ. ເອົ້າ ຮະ ຍັງບໍ່ໄດ້ເທື່ອຕິ. ພະເຈົ້າຈິມາ. ເຄື່ອງເຂົາອີດີກັບ ມີເຄື່ອງ. ປາຍົງ ບໍ່ມີບໍ່ເກົ່າ ສົມມຸດວ່າ ວັນທີ 24 ນີ້. ວັນທີ 24 ແລ້ວ ປາຍົງບໍ່ໄດ້ແຈ້ງເຂົາໄປເອົາເທື່ອ. ຕອນເຊົ້ານີ້ປາຍົງຫາແຈ້ງເຂົາໄປເອົາ ເຈົ້າສ່ຽວ ເອົາຈະມາຄິດຜັກ ອໍ ໄດ້ມາ ຂອງເຊຊັນເນາະ ແຕ່ງມັນຍັງລັກຂອງຕານ ໃສ່ບັດແຂນ ບັດແຂນເຂົາຢູ່ໃສ? ເຖິງ ພີ່ນ້ອງເຂົາບໍ່? ບອກມື້ເຊົ້າ. ເຂົາເຮັດງານໃຫຍ່ບໍ່? ງານບໍ່ໃຫຍ່. ບໍ່ໃຫຍ່ນະ ທຸກຄົນລູກຫຼານຊິໄປໄທ. ອໍ ຊິໄປໄທບໍ່? ເອົ້າ ເສຍດາຍເນາະ ເນາະ. ໂອ້ ເສຍດາຍເດ້ເນາະ. ກົງກັນນະ ເສຍດາຍນ້ອງປາຍົງ ເອີຍ ພໍ່ນ້ອງປາຍົງກັບແມ່ນ້ອງປາຍົງຍັງບໍ່ທັນມີພາສະປອດເທື່ອ. ເຂົາເຈົ້າໄປເຮັດວຽກຢູ່ໄທໝົດເນາະ ເຮັດຟັນເນາະ ພີ່ນ້ອງເນາະ. ເນາະ ເອີ ຈະນາ ມັນບີໂອຫຼອງນະ ມັນເນາະ ຂໍໃຫ້ ເຮັດພາສະປອດ ໃຊ່ເນາະ ແລ້ວກໍມາເກົາຕີບແລ້ວກະ ກໍເຫຍັບຫຼວງ ເຊື່ອໃຈ ເຊື່ອໃຈ ຂໍກໍ ຂໍມາ ກິນຫະ ດວງໃຈກັບນ້ອງປາຍົງກໍໄປ ຊິໄປໄທ ຫາເງິນຢູ່ໄທ. ຢ່າໄປແຕ່ອັນ ອາຍຸຍັງບໍ່ໄດ້ຮອດ 18 ປີເທື່ອ. 18 ປີຈຶ່ງໄປເນາະ. ໂດຍ ອັນນີ້ກໍຊິໄປ ໄປທ່ຽວທະເລ. ເຢ້ ພໍ່ແມ່ນ້ອງດວງໃຈກໍໄປແລ້ວ ໄປໄທ. ພໍ່ແມ່ນ້ອງປາຍົງຍັງບໍ່ມີພາສະປອດເທື່ອ ຍັງບໍ່ມີເງິນເຮັດພາສະປອດເທື່ອ. ແລ້ວກໍ ນ້ອງປາຍົງເຫັນງາມ ຫອມແກ້ມແລ້ວ ຫອມແກ້ມ. ໂອ້ ກູບໍ່ຈັກເທົ່າ ກິບ ເອົ້າ ມັນຄືມີສຽງຊັ້ນນະ? ແມ່ນ ອັນໃດມີສຽງ ອັນໃດ ຊ້າງອັນຫວາ? ແມ່ນ ກ້າວອັນຫວາ? ແມ່ນເກົ່າ. ແຕ່ກໍໃກ້ໂອລິນເດີ ຫຼືມອຈະປານ ນ້ອງຢູ່ ດວງໃຈ ດວງໃຈຂັບລົດເມື່ອກີ້ນີ້ບໍ່? ບໍ່. ຂັບລົດຈັກເປັນແລ້ວບໍ່? ເປັນຢູ່. ເປັນແລ້ວ. ເປັນ ເອື້ອຍປາຍົງສອນໃຫ້ເນາະ. ແມ່ນ. ເອື້ອຍປາຍົງສອນຮຽນໃຫ້. ຂັບລົດຍາວເປັນບໍ່? ບໍ່ເປັນເທື່ອ. ລົດຊິງ? ບໍ່. ຂັບຍົນເປັນບໍ່? ຂັບລົດຈົກເປັນບໍ່? ບໍ່ ບໍ່. ລົດແມັກໂຄນະ? ບໍ່ໄດ້. ຮະ? ເຄີຍເຫັນບໍ່? ເຄີຍ. ມັນເປັນແນວໃດ? ມັນໄປໄວຫຼືໄປຊ້າ? ໄປຊ້າ. ໄປຊ້າ. ໂອ້ ມັນມີມາຫຍັງເດ? ລົດແມັກໂຄນະ? ບໍ່ຮູ້ ບໍ່ອະທິບາຍ. ບໍ່ຮູ້ອະທິບາຍ. ການອ່ານໃນໃຈມີຄວາມໝາຍວ່າແນວໃດ? ເຄີຍຮຽນບໍ່? ບໍ່. ອ້າວ ການອ່ານອອກສຽງ ອ່ານວ່າແນວໃດ? ແມ່ນຫຍັງ? ມັນມີຄວາມໝາຍຫຍັງ? ແຕ່ກີ້ອ້າຍທ່ອງແບບອັນນີ້ຫຼາຍໆ ເວລາກວດກາມາຈຶ່ງບໍ່ໄດ້ກາຍ ທ່ອງຂຶ້ນໃຈ. ອາຈານພາສາລາວ ສອນພາສາລາວ. ໝົດມື້ນີ້ແລ້ວບໍ່? ບໍ່ແລ້ວເນາະ. ບໍ່ຮູ້ເທື່ອ. ເຮັດໄດ້ຈັກອັນແລ້ວ? ສາມອັນ. ອ້າວ ຕັ້ງແຕ່ກີ້ນະ ໄດ້ 2 ຊົ່ວໂມງແລ້ວ. ເຮົາບໍ່ສະບາຍເນາະ ນ້ອງດວງໃຈບໍ່ສະບາຍ. ດົມຂີ້ຝຸ່ນຫຼາຍເດ້ເນາະ ໄປຫຼັກ 18 ຈະມັນເປັນຫວັດໄອເດ້. ໄອ້ຕຸງຊິຮູ້. ເມື່ອວານນີ້ນ້ອງປະຍົງໄປເກັບໝາກຖົ່ວໄດ້ຈັກແສນ? ໄດ້ແສນປາຍ. ແສນເທົ່າໃດ? ຮະ? ໄດ້ແສນເທົ່າໃດ? ໄດ້ແສນ ເຮົາແລ້ວນະ 180,000. 180,000 ໂອ້ ເກັ່ງເນາະ ໝົດມື້ນະ ຕັ້ງແຕ່ເຊົ້ານະ. ໂດຍ. ແລງນະ ໄດ້ໜ້ອຍແທ້. ໂອ້ໂຫ ໄດ້ແຕ່ສອງເປົາ. ສອງເປົາປາຍ. ສອງເປົາປາຍ. ເອື້ອຍລີເຂົາເກັບຜູ້ດຽວໄດ້ສອງເປົາ ເຄິ່ງມື້ 2 ຊົ່ວໂມງ. ມື້ໜ້າຊວນເອື້ອຍລີໄປ. ດູຕົວໜ້ອຍ. ພໍນ້ອງປະຍົງໄປມັດແຂນເຂົານະ. ໂດຍ. ພໍ່ເອົາເງິນໄປເທົ່າໃດ? 10,000. 10,000. ພໍ່ນ້ອງປະຍົງຍັງເຈັບຫຼັງເຈັບແອວຢູ່. FC ໃຫ້ອ້າຍຊື້ຢາໃຫ້ພໍ່ນ້ອງປະຍົງ ເລີຍໄປຊື້ໃຫ້. ກໍຢາກຈະເຮົາຕ້ອງໄດ້ ເຮັດຫຍັງຫັ້ນນະ? ໂອ້ ແມ່ນຫຼາຍແລ້ວເນາະ ເຮັດ. ສຽງຫຍັງ? ສຽງໄກ່. ໂອ້ ມັນເຈັບບໍ່ເນາະ? ແມ່ນ. ຊາດອງ. ເປັນ ອ້າວ ກິນນ້ຳກິນຂະໜົມໃຫ້ມີແຮງກ່ອນເນາະ ຈຶ່ງເຮັດຕໍ່. ມື້ນີ້ກໍມາເບິ່ງນ້ອງປາຍົງກັບນ້ອງດວງໃຈ ປະກອບປະດັບປະດາ ກິບໜີບຜົມພີ່ນ້ອງເນາະ. ຊິຂາຍຕໍ່ເນາະ. ລາວຊິຂາຍອັນເທົ່າໃດນ້ອງປາຍົງ? ອັນ 5,000. ອັນ 5,000 ກີບພີ່ນ້ອງເນາະ. ຜູ້ໃດໃຈດີກໍຊ່ວຍຊື້ນຳນ້ອງເດີ ອຸດໜູນນ້ອງປາຍົງກັບດວງໃຈເດີ ໃຫ້ມີຂະໜົມຊື້ ໃຫ້ມີອັນເງິນຊື້ຂະໜົມກິນເນາະ ໄປໂຮງຮຽນ ຊື້ຂອງກິນ ກິນກັບເຂົ້າເນາະ. ແມ່ນ ແຕ່ລະມື້ນີ້ກໍກິນແຕ່ເຂົ້າກັບນ້ຳ ກິນແຕ່ເຂົ້າກັບເກືອວ່າຊັ້ນເນາະ ນ້ອງດວງໃຈກັບນ້ອງປາຍົງ. ມື້ນີ້ ມື້ວານນີ້ນ້ອງປາຍົງກໍໄປສວນໝາກຖົ່ວເນາະ ມື້ນີ້ກໍພັກຜ່ອນ ໄປເອົາເຄື່ອງຢູ່ອະນຸສິດ ໄກແຮງພີ່ນ້ອງເນາະ. ພຸ້ນຢູ່ຫຼັກ 18 ພຸ້ນ ເພາະວ່າຢູ່ໝູ່ບ້ານຄິວແຄມບໍ່ມີອະນຸສິດຂົນສົ່ງເນາະ. ບໍ່ມີບ່ອນຝາກເຄື່ອງ ຝາກເຄື່ອງກໍໄກແຮງ ພຸ້ນໄປບ້ານຫຼັກ 18 ພຸ້ນ ບ້ານໂພນໄຊພຸ້ນ. ມື້ນີ້ນ້ອງຫຼ້າກໍໄປເກັບໝາກຖົ່ວນຳແມ່ນ້ອງປາຍົງບໍ່? ຮະ? ນ້ອງຫຼ້າ ອາຫຼ້ານະ ເກັບໝາກຖົ່ວ. ໂດຍ. ນຳໃຜ? ນຳອາທີ່ ມາ. ໄດ້ແລ້ວບໍ່? ຮະ ໄດ້ແລ້ວ. ອໍ ດີນະ ປາກແກຊິມາປາກແກແທ້. ເອົາມາໃຫ້ນ້ອງດວງໃຈຮ້ອງເພງບົດໜຶ່ງ. ອ້າຍຊິຮ້ອງນຳ ອ້າຍຊິຮ້ອງນຳ. ລາວແມ່ນແຕ່ກູຈະດັງ. ເພງອັນເລັງມົວໄດ້ເຊຍເດ້. ຮະ? ບໍ່ໄດ້ ບໍ່ໄດ້ເດ້. ເອົາເພງຫຍັງໄດ້ເດ້? ຮຽນອັນດວງໃຈຮ້ອງເພງຫຍັງໄດ້? ຮ້ອງຫຼາຍເພງ. ຫຼາຍຮ້ອງເພງນຳ. ເອລີຈັບ. ບອກຊື່ເພງມາ. ເພງ ຊອກກ່ອນ. ຊອກກ່ອນ. ບໍ່ຮູ້ຊື່ເພງ. ຮ້ອງເພງເບິດເພງໜຶ່ງກ່ອນ ຈຶ່ງປິດຄລິບພີ່ນ້ອງເນາະ. ແລ້ວກະບ່າວເດິກກັບສາວລີກະຊິຖ່າຍໜັງຕະຫຼົກກ່ອນ. ເບິ່ງກ່ອນ. ເບິ່ງກ່ອນ ຄົ້ນຫາກ່ອນ. ເບິ່ງໄກ່ເປັນຈັ່ງໃດເນາະ? ຮ້ອງອືໆ ມັນເຈັບເດ້. ລົດໃຫຍ່ເຂົາພີ່ນ້ອງເນາະ ມາແລ້ວມັນບິນຕຳ. ດີທີ່ລົດໃຫຍ່ເຂົາບໍ່ຈອດເບິ່ງເມື່ອກີ້ ບາງທີລົດເຂົາເປັນຫຍັງ. ໂຕເຂົາຕັກເຫັນ. ບໍ່ ມີຮົ່ມແລ້ວເດ້ ຮົ່ມຕົ້ນໄມ້ຫັ້ນເດ້ ມີຮົ່ມຢູ່ເດ້ ມັນຕັ້ງ ມັນຕາກແດດຊື່ໆ ມັນກໍມີຮົ່ມຢູ່. ໃຊ່ ເພງນະ ຊອກກ່ອນ ທີ່ເປັນພາສາມົ້ງໄດ້ເນາະ ແມ່ນບໍ່? ເພງລາວ ເອົາເພງລາວໄດ້ບໍ່? ເພງລາວ ເອົາເພງລາວເນາະ ເອົາເພງຫຍັງນະ? ຄຳໜຶ່ງກະເທົ່າ ສອງຄຳເປັນຫຍັງຮ້ອງເຖົ້າ ພໍ່ແມ່ຂອງເຈົ້າ ບໍ່ເວົ້າບໍ່ບອກສອນວ່າ ຮ້ອງອ້າຍຮ້ອງພີ່ ຄຳດີໆ ຮ້ອງເຮຍຮ້ອງປາ ນ້ອງດວງໃຈກະຕອບມາ ຮ້ອງເຖົ້າມັນຕົກໃຈຫວາ ພາໃຫ້ຫົວໃຈລະລອຍ ໂຢ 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 ໄປລອຍແກ້ມນ້ອງໄປລອຍ ໄປລອຍແກ້ມນ້ອງໄປລອຍ ໃຫ້ປ່ຽນຄຳເວົ້າເລັກນ້ອຍ. ເນາະ ເພງລາວ ຮ້ອງເພງຫຍັງໄດ້ເດ້ ເພື່ອອ້າຍຮ້ອງໄດ້ນຳ. ບໍ່ໄດ້ເລີຍ. ອັນນີ້ເປັນໄມໂຄຣໂຟນ ໄມອັນຈັບ ເບິ່ງໄຟສາຍນ້ອງ ໄຟສາຍອັນພໍ່ນ້ອງປາຍົງແມ່ນບໍ່? ສູ້ຊີວິດແຮງເນາະ ແມ່ນບໍ່? ໃສ່ອັນຖ່ານສອງໜ່ວຍ ສອງກ້ອນ ໄດ້ແລ້ວບໍ່? ຮະ? ບໍ່ໄດ້. ຮະ? ເອົາເພງມົ້ງກໍໄດ້ຊັ້ນນະ. ເພງມົ້ງກໍບໍ່ໄດ້. ບໍ່ຕ້ອງອາຍ ຕ້ອງສະແດງຄວາມກ້າຫານ. ອາຈານໃຫ້ຂຶ້ນໄປກະດານເຮັດຈັ່ງໃດ? ມືສັ່ນຈັ່ງໃດ? ອາຈານໃຫ້ແກ້ເລກ ຫຼືວ່າອ່ານໜັງສືຫຍັງຢູ່ກະດານນີ້ ເປີດກະດານເອົາ ເຫື່ອໄຫຼໄຂ່ແຕກບໍ່ໄດ້ເລີຍ. ຄັນບໍ່ໄດ້ແລ້ວມື້ໜ້າລະຮ້ອງເດີ. ໂດຍ. ມື້ໜ້າລະຊ້ອມມາເດີ. ໂດຍ. ຊ້ອມກ່ອນແລ້ວກະໃຫ້ຮ້ອງເດີ. ຕ້ອງໃຫ້ໄດ້ເດ້. ຕິດໜີ້ອ້າຍເດ້. ນ້ອງດວງໃຈຕິດໜີ້ອ້າຍເດີ. ໂອເຄເນາະ. ດຽວບ່າວນຶກກັບສາວລີຊິເຮັດອັນນີ້ຊ່ວຍນ້ອງປາຍົງກັບນ້ອງໃຈກ່ອນ ແລ້ວກະເຮົາກໍຊິໄປຫາຈັບຕົວປູຕົວປາເນາະ. ໂຕ ໂອເຄພີ່ນ້ອງເນາະ. ດຽວສຳລັບຄລິບນີ້ ບ່າວນຶກກໍຂໍປິດຄລິບໄວ້ສ່ຳນີ້ກ່ອນເນາະ. ມື້ນີ້ກໍມາຫຼິ້ນນຳນ້ອງປາຍົງກັບນ້ອງດວງໃຈເນາະ. ເພາະນ້ອງປາຍົງກໍໄປພຸ້ນ ໄປມັດແຂນມັດຂວັນເຂົາເນາະ. ເຂົາຊິໄປໄທ ໄປຫາເງິນຢູ່ໄທ ແຕ່ພໍ່ນ້ອງປາຍົງ ພໍ່ແມ່ນ້ອງປາຍົງຍັງບໍ່ທັນມີເງິນເຮັດພາສະປອດເທື່ອ ກໍເລີຍຍັງບໍ່ທັນໄດ້ໄປເທື່ອ. ເພາະວ່າເປັນຫຍັງພໍ່ແມ່ນ້ອງປາຍົງຈຶ່ງຢາກໄປເຮັດວຽກຢູ່ໄທ ເພາະວ່າປີນີ້ບໍ່ໄດ້ເຮັດໄຮ່ເຮັດສວນ ແມ່ນບໍ່ປາຍົງ? ແມ່ນ. ພໍ່ແມ່ໄປໄທ ແຕ່ວ່າຍັງບໍ່ທັນມີເງິນ ຍັງບໍ່ພໍເທື່ອຊິເຮັດພາສະປອດເນາະ. ດຽວໄປຫາເງິນກ່ອນ ຮັບຈ້າງລາຍວັນ. ໂອເຄ ເອົາ ຢູ່ດີມີແຮງເບິດສູ່ຜູ້ສູ່ຄົນເດີ ເຈີກັນໃນຄລິບຕໍ່ໄປເນາະ. ບາຍບາຍ ປາຍົງ ຈຸບມົວເດີ. ເອີຍ.